ະບາຍດີອີກຄັ້ງເນາະ. ເຮົາມາແກ້ຕໍ່ຂໍ້ທີ 13. ຄຳຖາມເພິ່ນວ່າ ວັດຖຸອັນໜຶ່ງຢູ່ຕໍ່ໜ້າແວ່ນກົງລູກ ຈະໄດ້ຮູບຈິງໃຫຍ່ກວ່າວັດຖຸສີ່ເທື່ອ. ແຕ່ເມື່ອຍັບວັດຖຸນີ້ເຂົ້າໃກ້ແວ່ນຕື່ມອີກ 10 ຊັງຕີແມັດ, ຮູບກໍຍັງໃຫຍ່ກວ່າສີ່ເທື່ອ ແຕ່ເປັນຮູບລວມ. ຈົ່ງກຳນົດໄລຍະຊຸມຂອງແວ່ນກົມນີ້ເນາະ. ຈາກບົດເລກເຮົາຈະໄດ້ A ຂີດ B ຂີດ ເທົ່າກັບ 4AB ເປັນຮູບຈິງເນາະ. ໝາຍຄວາມວ່າຈາກທາງເທິງນີ້ເຮົາຈະໄດ້ວ່າ S ຂີດ ເທົ່າກັບ 4S ເນາະ. ແຕ່ A ຂີດ B ຂີດ ເທົ່າກັບ 4AB ເປັນຮູບລວມເນາະ. ກໍລະນີທີສອງ ບັນຫາມັນເນັ້ນຢູ່ນີ້. ເຮົາຈະໄດ້ x ຂີດ ເທົ່າກັບ 4x ແມ່ນທີ່ຕັ້ງຂອງຮູບ ແລະ ວັດຖຸ. ເຮົາຊອກ f ເນາະ. ໜຶ່ງສ່ວນ f ເທົ່າກັບໜຶ່ງສ່ວນ s ບວກໃຫ້ໜຶ່ງສ່ວນໃຫ້ s ຂີດ ເປັນຮູບຈິງ. ສະນັ້ນ ເຮົາເອົາຄ່າຂອງ s ຂີດນີ້ໄປແທນເລີຍ, ເຮົາຈະໄດ້ໜຶ່ງສ່ວນ f ເທົ່າກັບຫ້າສ່ວນໃຫ້ 4s. ເຮົາໝາຍເປັນສົມຜົນໜຶ່ງ. ກໍລະນີທີສອງ ບັດນີ້ນະ ເມື່ອເຮົາຍັບວັດຖຸເປັນຮູບໃຫຍ່ກວ່າ ຍັບ 10 ຊັງຕີ ແຕ່ມັນຍັງໃຫຍ່ກວ່າສີ່ເທື່ອເນາະ, ເຮົາຈະໄດ້ໜຶ່ງສ່ວນ f ເທົ່າກັບໜຶ່ງສ່ວນ x ບວກໃຫ້ໜຶ່ງສ່ວນ x ຂີດ ແຕ່ເປັນຮູບລວມ. ສະນັ້ນ ເຮົາຈະໄດ້ວ່າໜຶ່ງສ່ວນ f ເທົ່າກັບໜຶ່ງສ່ວນ x ລົບໃຫ້ໜຶ່ງສ່ວນ 4x. ເຮົາຈະໄດ້ໜຶ່ງສ່ວນ f ເທົ່າກັບສາມສ່ວນໃຫ້ 4x ເຮົາວາງເປັນສົມຜົນສອງ. ເມື່ອເຮົາເອົາສົມຜົນສອງເທົ່າກັບສົມຜົນໜຶ່ງ ເຮົາຈະໄດ້ຫ້າສ່ວນໃຫ້ 4s ເທົ່າກັບສາມສ່ວນໃຫ້ 4x. ເຮົາຈະຖອນຄ່າຂອງອັນນີ້ 5x ເທົ່າກັບ 3s ເນາະ. ເມື່ອ x ເທົ່າກັບ s ລົບ 10 ເນາະ, ເຮົາຈະໄດ້ຫ້າຄູນໃຫ້ s ລົບ 10 ເທົ່າກັບ 3s. ເຮົາຈະໄດ້ຈາກການຄຳນວນຂ້າງເທິງນີ້ ເຮົາຈະໄດ້ 2s ເທົ່າກັບ 50. ສະແດງວ່າ s ເທົ່າກັບ 50 ສ່ວນສອງ ເທົ່າກັບ 25 ຊັງຕີແມັດເນາະ. ຫຼັງຈາກນັ້ນເຮົາເອົາຄ່າຂອງ s ນີ້ໄປແທນໃສ່ສົມຜົນໜຶ່ງຫຼືສອງກໍໄດ້ເນາະ. ເຮົາຈະໄດ້ f ເທົ່າກັບຫ້າຄູນໃຫ້ 25 ສ່ວນໃຫ້ສີ່ ເທົ່າກັບ 20 ຊັງຕີແມັດເນາະ. ສະແດງວ່າ f ນີ້ເທົ່າກັບ 20 ຊັງຕີແມັດເນາະ. ຖືວ່າຜ່ານການແກ້ຂອງຂໍ້ນີ້ ກໍໝົດພຽງສ່ຳນີ້ເນາະ.